ບົດຮຽນທີ 3 ຂໍ້ທີ 1 ເນາະ ເຊິ່ງກໍຄືວິທີເຮັດກຣາຟເນາະ ຫຼືວ່າເສັ້ນສະແດງ. ເຊິ່ງວິທີເຮັດກຣາຟກໍຈະມີຢູ່ຫຼາຍຮູບແບບເນາະ ເຊິ່ງເຮັດງ່າຍໆກ່ອນກໍຄື ເຮົາຈະໄປເລືອກຖ້າໂຕຂໍ້ມູນທີ່ວ່າເຮົາຈະມາເຮັດເປັນກຣາຟເນາະ ເຊິ່ງທຳອິດສຸດກໍຄືການເລືອກຂໍ້ມູນທີ່ມີຕົວເລກ ແລ້ວກໍຕົວໜັງສືເນາະ. ຍົກຕົວຢ່າງ ຂ້າພະເຈົ້າມີ ອັນນີ້ໝາກໄມ້ຫຼາຍຊະນິດເນາະ ອັນນີ້ແອັບເປິ້ນຄືກັນ ລຶບອອກກ່ອນ. ຂ້າພະເຈົ້າຈະເຮັດຈັ່ງຊີ້ ເລືອກກ່ອນ ແລ້ວກໍໄປ insert ຢູ່ນີ້ ແລ້ວກໍໄປ ທຳອິດເຮົາໄປໂຕຮູບໂຕນີ້ກ່ອນ ກໍຄືເສັ້ນສະແດງເປັນກຣາຟ 2D ເນາະ 2D ຈັ່ງຊີ້ ກໍຕິກເຂົ້າມາ. ຫຼັງຈາກເຮົາຕິກເຂົ້າມາກໍຈະເຫັນວ່າ ໂອ້ ເສັ້ນສະແດງໂຕນີ້ ແຕ່ລະໝາກໄມ້ຊະນິດເນາະ ຈຳນວນຕົວເລກມັນມີເທົ່າໃດຊີ້ ລະຫຼັງຈາກນັ້ນເຮົາສາມາດປັບເປັນຫຼາຍໆຮູບແບບໄດ້ເນາະ ຕາມທີ່ Excel ມັນເອົາໃຫ້ເນາະ. ມັນມັກສີຫຍັງເນາະ ແຕ່ລະຄົນຖະໜັດ ຫຼືວ່າຢາກໂຊສີຫຍັງກໍເຮັດໄດ້ເນາະ. ບາດນີ້ຈະໂຊເຫັນຕົວເລກ ແລ້ວກໍສີສັນໜ້າຕາແຕ່ລະປະເພດເນາະ. ຕໍ່ມາກໍຄືວິທີໂຊຕົວເລກເນາະ ກໍມີແຕ່ເຮົາໄປຄລິກຂວາ ຄລິກຂວາໃສ່ອັນແທ່ງຕົວໃດຕົວໜຶ່ງເນາະ ແລ້ວທຸກຢ່າງມັນຈະເລືອກໝົດຈັ່ງຊີ້ເນາະ. ແລ້ວກໍມີແຕ່ຄລິກຂວາ ແລ້ວກໍໄປ add data label ເວລາເຮົາ add ເຂົ້າໄປນະ ຂໍ້ມູນແຕ່ລະຢ່າງມັນຈະອອກມາ. ຍົກຕົວຢ່າງວ່າ ແອັບເປິ້ນ 51 ເຫັນບໍ່ ມັນຈະໂຊ 51 ຢູ່ນີ້. ເຊິ່ງເວລາການໂຊເປັນເສັ້ນສະແດງນີ້ນະ ເຮົາກໍຈະຮູ້ຄວາມແຕກຕ່າງຂອງຂໍ້ມູນເນາະ ຕົວໃດຫຼາຍ ຕົວໃດໜ້ອຍຊີ້ນະ ເຮົາເຫັນເປັນຮູບພາບໄດ້ເລີຍເນາະ. ແຕ່ຖ້າເປັນຕົວເລກຈັ່ງຊີ້ນະ ເຮົາຍັງຍາກຢູ່ໃນການເລືອກຫັ້ນນະ ຊູມເລືອກວ່າຕົວໃດໜ້ອຍສຸດຫັ້ນນະເນາະ. ແຕ່ຖ້າເປັນຮູບພາບຈັ່ງຊີ້ກໍເບິ່ງໄດ້ງ່າຍເນາະ. ຈາກນັ້ນກໍຄື ຫຼັງຈາກເຮົາເຮັດອອກມາແລ້ວນະ ເຮົາບໍ່ມັກສີ ເຮົາກໍເລືອກໄດ້ເນາະ ຄືຕິກໃສ່ແລ້ວກໍໄປເລືອກສີເນາະ ເລືອກສີທີ່ເຮົາຕ້ອງການ ຫຼືເຮົາມັກຊັ້ນຊະ. ແລ້ວກໍສີພື້ນ ຖ້າສີພື້ນກໍຕ້ອງໄດ້ຄລິກໃສ່ພື້ນກ່ອນ ແລ້ວຈຶ່ງໄປເລືອກສີພື້ນເນາະ ທີ່ເຮົາມັກຄືກັນເນາະ. ໂອເຄ ນີ້ຂ້າພະເຈົ້າເລືອກຈັ່ງຊີ້ ແລ້ວເສັ້ນສະແດງໂຕເສັ້ນຂີດໆໆຢູ່ນະ ພື້ນຫັ້ນນະ ຖ້າເຮົາບໍ່ຢາກໄດ້ຫັ້ນນະ ກໍມີແຕ່ເຮົາຕິກໃສ່ເສັ້ນມັນເນາະ. ເວລາເຮົາຕິກໃສ່ເສັ້ນມັນຈະມີເປັນຈ້ຳ ເປັນຈ້ຳ ເປັນຈ້ຳອອກມາ ເຮົາຈະລຶບ ກົດ delete ອອກ ຫຼືເຮົາຈະຄລິກຂວາຊະນີ້ ແລ້ວກໍ delete ປຶບ ນີ້ລະ ເສັ້ນມັນກໍຈະລຶບອອກໄປເນາະ. ອັນນີ້ແມ່ນຖ້າເຮົາບໍ່ມັກເສັ້ນເນາະ. ອີກຢ່າງໜຶ່ງນີ້ນະ ເຮົາແປງຊື່ຢູ່ນີ້ກໍໄດ້ ຖ້າແລ້ວກໍເລືອກຊື່ວ່າກຣາຟອີ່ຫຍັງຈັ່ງຊີ້ນະ ຕົວຢ່າງວ່າ fruit ເຮົາກໍຕີໄປເລີຍ. ອັນນີ້ແມ່ນແບບກຣາຟທຳມະດາເນາະ ກໍຄື 2D ແຫຼະ. ຕໍ່ມາເຮົາກໍຈະໄປເຮັດຕົວກຣາຟ 3D ນີ້ນະ ເລືອກໃໝ່ເນາະ insert ແລ້ວກໍໄປໂຕ 3D ນີ້ນະ. 3D ມັນຕ່າງກັນຈັ່ງໃດເນາະ 3D ນີ້ຊິ ມັນກໍຈະມີເປັນອັນນະ ຮູບຮ່າງລັກສະນະທີ່ວ່າເປັນແທ່ງ ເປັນແທ່ງຄືກັນ ແຕ່ມັນຈະເປັນຄືມີສີ່ຫຼ່ຽມຫັ້ນນະເນາະ ລະຄືມັນງາມກວ່າໂຕນີ້ ແຕ່ແລ້ວແຕ່ຄົນຊິມັກເນາະ ບາງຄົນກໍມັກເປັນ 3D ແບບນີ້ ບາງຄົນກໍມັກເປັນເຮັດຈັ່ງຊີ້ແລ້ວກໍແລ້ວເນາະ. ການທີ່ວ່າເຮົາເຮັດໂຕກຣາຟໂຕນີ້ອອກມາແລ້ວ ເຮົາສາມາດປັບແຕ່ງໄດ້ຄືກັນເນາະ ຕາມຄວາມຕ້ອງການ. ເຊິ່ງດຽວນີ້ຂ້າພະເຈົ້າຈະມາຕື່ມອີກຕົວໜຶ່ງໃສ່ຂໍ້ມູນຂອງແນນຊີເນາະ ເຊິ່ງວ່າເຮົາຈະມາເຮັດກຣາຟປຽບທຽບກັນເນາະ. ເມື່ອກີ້ມັນມີແຕ່ຂໍ້ມູນດຽວເນາະ ແຕ່ຂ້າພະເຈົ້າເອົາຕົວນີ້ມາຕື່ມເພື່ອທຽບເບິ່ງວ່າເວລາສ້າງກຣາຟຫັ້ນນະ ເຮົາມີຈັກຮູບແບບເນາະ. ໂອເຄ ຂ້າພະເຈົ້າເຮັດຕົວນີ້ໜ້ອຍລົງກ່ອນ ຈັ່ງຊີ້ ບາດນີ້ ຄືເວລາເຮົາເລືອກນະ ເຮົາສາມາດດຶງຂໍ້ມູນນີ້ກວມເອົາຕົວນີ້ໄດ້ເນາະ. ເຫັນບໍ່ ສັງເກດວ່າມັນຈະມີເສັ້ນສີຟ້າກວມເອົາຂໍ້ມູນຕົວນີ້ ແລ້ວເຮົາຈະເລືອກດຶງໄດ້. ອັນນີ້ມັນອັນດຽວເນາະ ອັນທີສອງມັນຢູ່ນີ້ເນາະ. ຫຼືເຮົາສາມາດ ເວລາບາງ Excel ນະ ເວລາມັນມີຫຼາຍຫ້ອງ ຫຼືວ່າຂໍ້ມູນຂອງແນນຊີມັນຢູ່ຄົນລະຟາກ ຫຼືວ່າຢູ່ຄົນລະຊີດຫັ້ນນະ ເຮົາສາມາດ add ເຂົ້າມາຕື່ມໄດ້ ກໍຄືເຮົາຈະໄປຕິກຄລິກຂວາຢູ່ກຣາຟຕົວນີ້ເນາະ ແລ້ວກໍໄປ select data ເນາະ ຕົວນີ້ເນາະ select data ປຶບ ຫຼັງຈາກທີ່ອອກມາຈັ່ງຊີ້ ທ່ານຈະສັງເກດເຫັນວ່າຂໍ້ມູນທີ່ເຮົາມີປັດຈຸບັນແມ່ນເສັ້ນຂີດຈ້ຳໆຕົວນີ້ແຫຼະ ແລະ ຕົວຂໍ້ມູນທີ່ເຮົາຈະຕື່ມເຂົ້າໄປອີກກໍຄືຂໍ້ມູນຂອງແນນຊີເນາະ ກໍຄືເຮົາຈະມາ add ຕົວນີ້ ແອັດຕົວນີ້ເຮົາກໍໃສ່ຊື່ແນນຊີເນາະ. ແທນທີ່ເຮົາຈະຕີແນນຊີໃສ່ນະ ເຮົາຕິກໃສ່ນີ້ເລີຍເນາະ ຕິກໃສ່ແນນຊີເລີຍ. ຫຼັງຈາກນັ້ນມັນບອກວ່າ serial value ກໍຄືຂໍ້ມູນນີ້ ເຮົາກໍລຶບຕົວລຸ່ມອອກເນາະ ແລ້ວກໍຖ້າເລືອກເອົາຂໍ້ມູນຕົວນີ້ຂອງແນນຊີເນາະ. ເຫັນບໍ່ ສັງເກດວ່າມັນຈະມີເສັ້ນຈ້ຳໆໆກວມເລີຍ. ຫຼັງຈາກນັ້ນກໍມີແຕ່ໂອເຄ ປຸບ ເຫັນບໍ່ ຂອງແນນຊີມັນມາຕື່ມແລ້ວເນາະ ຂອງ serial number ໂຕທຳອິດກໍຄືຂອງຈອນ ຕິກເຂົ້າໄປ ບໍ່ ແລ້ວຂໍ້ມູນຂອງແນນຊີກໍເຂົ້າມານີ້ ມາທຽບກັນວ່າຈອນກັບແນນຊີຫັ້ນນະ ມັນເປັນຈັ່ງໃດ ໂຕໃດໜ້ອຍໂຕໃດຫຼາຍນະເນາະ. ເມື່ອກີ້ຂ້າພະເຈົ້າເຮັດເປັນສີນີ້ເນາະ ມັນບໍ່ງາມເນາະ ຂ້າພະເຈົ້າມັກເປັນສີຂາວຊະ ເພື່ອເບິ່ງສະບາຍຕານີ້. ເຫັນບໍ່ ອັນນີ້ຈະເປັນກຣາຟຂອງແນນຊີມາຕື່ມເນາະ. ເຊິ່ງເວລາເຮົາແອັດເຂົ້າມານະ ເຮົາບໍ່ຮູ້ວ່າ ເອົ້າ ເສັ້ນສີຂຽວແມ່ນຂອງໃຜ ເສັ້ນສີສົ້ມແມ່ນຂອງໃຜເນາະ ເພາະວ່າມັນບໍ່ຮູ້ໄດ້ວ່າໂຕໃດນະ. ເຮົາອາດຈະຮູ້ຢູ່ ແຕ່ວ່າເວລາເຮົາໂຊເປັນກຣາຟໂຕນີ້ນະ ຜູ້ທີ່ມາເບິ່ງນຳເຮົານະ ເຂົາບໍ່ຮູ້ເນາະ. ເຮົາຈະຕ້ອງກັບໄປ ອັນນ່າ ຕິກ select data ຄືເກົ່າເນາະ. ເຫັນບໍ່ວ່າຂອງແນນຊີມີລະ ແຕ່ຂອງນີ້ມັນຈະບໍ່ມີ series one ເຮົາຈະຕ້ອງຕິກເຂົ້າໄປນີ້. ສັງເກດເບິ່ງເດີ ອັນນີ້ມັນຈະບໍ່ມີຊື່ນີ້ ແລ້ວໂຕນີ້ນະ ເຮົາບໍ່ຮູ້ວ່າຢູ່ໃສ ກໍຄື B3 ຫາ B13 ກໍຄືໂຕນີ້ B13 ເຮົາຕິກເຂົ້າໄປນີ້ ເສັ້ນໂຕນີ້ຈະອອກມາຈ້ຳໆໆ ໂຕນີ້ວ່າ ຂໍ້ມູນແມ່ນໂຕນີ້ເດີນະ. Serial name ເຮົາກໍຕິກໃສ່ນີ້ເນາະ ມັນບໍ່ມີຊື່ເນາະ ເຮົາກໍເປັນຂອງຈອນ ເຮົາກໍຕິກໃສ່ຈອນ ແລ້ວກໍໂອເຄເນາະ. ຈຶ່ງຈະເຫັນໄດ້ວ່າໃນຕາລາງຂອງນີ້ຈະມີຈອນກັບແນນຊີແລ້ວເນາະ ຄືໂອເຄເຂົ້າໄປ. ດຽວນີ້ເຮົາຮູ້ແລ້ວວ່າມັນມີຈອນກັບແນນຊີຢູ່ໃນນີ້ ແຕ່ວ່າເຮົາບໍ່ຮູ້ວ່າເສັ້ນສີຂຽວແມ່ນຂອງໃຜ ເສັ້ນສີສົ້ມແມ່ນຂອງໃຜເນາະ. ເຮົາອາດຈະສັງເກດໄດ້ວ່າເວລາເຮົາຊີ້ລູກສອນເສັ້ນນີ້ນະ ມັນຈະອອກໂຕຄອມເມັນ ຫຼືວ່າໜັງສືອອກມາວ່າ ເຫັນບໍ່ ຢູ່ຂ້າງນີ້ນະ ມັນຈະຂຽນວ່າ ຈອນ Serial ຈອນ ຂອງ Apple value 51 ສີສົ້ມ ເວລາຕິກໃສ່ສີສົ້ມຈະບອກວ່າ Serial Nancy value 76 ເນາະ ຄວາມໝາຍກໍຄື 76 ຂອງເສັ້ນໂຕນີ້ນະ. ເຮົາຕິກໃສ່ເນາະ ເຮົາຕິກໃສ່ຫ້ອງໜຶ່ງນີ້ແຫຼະ ຂອງສີສົ້ມ ເພາະວ່າມັນບໍ່ອອກຕົວເລກນີ້ ເຮົາຢາກໂຊເປັນຕົວເລກເນາະ ຄລິກຂວາມັນນີ້ນະ ແລ້ວກໍ add label ເຂົ້າໄປ ເຫັນບໍ່? ເຮົາຈະເຫັນໄດ້ວ່າຂໍ້ມູນຂອງສອງຢ່າງນີ້ນະ ຍັງເປັນຕົວເລກ ແລ້ວກໍແຕ່ລະຂ້າງ ແຕ່ລະອັນມາທຽບກັນເນາະ. ເຊິ່ງຫຼັງຈາກທີ່ເຮົາເຮັດຈັ່ງຊີ້ ເຮົາຍັງບໍ່ຮູ້ເທື່ອວ່າ ຄືໃຫ້ເບິ່ງງ່າຍນະວ່າຕົວໃດເປັນຂອງແນນຊີ ຕົວໃດເປັນຂອງຈອນຫັ້ນນະ ເຮົາກໍຈະຕ້ອງມາຕື່ມ ເສີມຕື່ມ ກໍຄືໄປໂຕດີໄຊ ດີໄຊຢູ່ນີ້ ດີໄຊຢູ່ນີ້ມັນຈະອອກມາເວລາເຮົາມີກຣາຟ ມີເທເບິນເນາະ. ເຮົາຕິກໃສ່ກຣາຟນີ້ ຈະໄປດີໄຊນີ້ຢູ່ເທິງນີ້ ແລ້ວເຮົາກໍຈະໄປ ເຫັນບໍ່ ຢູ່ທາງຂ້າງນີ້ມັນຈະມີ Quick Layout ກໍຄື Layout ໝາຍເຖິງຮູບຮ່າງໜ້າຕາທີ່ວ່າເຮົາຢາກໄດ້ເນາະ. ເຮົາສາມາດເລືອກ ຍົກຕົວຢ່າງມາ ເຫັນບໍ່ ເວລາຂ້າພະເຈົ້າເລືອກຕົວນີ້ ມັນຈະບອກຢູ່ກ້ອງນີ້ວ່າ ຢູ່ກ້ອງແມ່ນມີຈອນ ຕົວເລກຂອງຈອນ ຂອງແນນຊີເນາະ ມີຕົວເລກເປັນຕາຕະລາງໃຫ້ເລີຍເນາະ ແລ້ວກໍມີຮູບກຣາຟ. ອັນນີ້ຈະຄົບໃຫ້ວ່າ ເຈົ້າຢາກເບິ່ງຕົວເລກນີ້ແມ່ນເບິ່ງຢູ່ລຸ່ມ ເບິ່ງເປັນກຣາຟກັບຕົວເທິງຊີ້ ຫຼືຮູບແບບແບບນີ້ທຽບກັນ ຢູ່ລຸ່ມມັນຈະມີຈອນ ແນນຊີເນາະ ເຫັນບໍ່? ຈອນຈະເປັນສີຂຽວ ແນນຊີຈະເປັນສີສົ້ມ ແຕ່ຫົວຂໍ້ມັນບໍ່ເຫັນນີ້ເນາະ ຫົວຂໍ້ມັນບໍ່ເຫັນ ເຮົາກໍເລີຍວ່າ ໂອ້ ເລືອກຕົວໃໝ່ຊະ ປະເພດນີ້ບໍ? ນີ້ບໍ? ບໍ່ມີສີຂອງແນນຊີ ຫຼືປະເພດນີ້ບໍ? ປະເພດນີ້ກໍໄດ້ເນາະ ມີຫົວຂໍ້ ແລ້ວກໍມີຕົວເລກທຽບກັນ ແລ້ວກໍມີສີຂຽວມັນບອກວ່າຈອນ ສີສົ້ມມັນບອກວ່າຂອງແນນຊີ ຈັ່ງຊີ້ນະເນາະ. ກັບຄືນໄປ ຫຼືວ່າເຮົາເລືອກເປັນ ດຽວນີ້ເຮົາກັບຄືນມາຕົວເກົ່າເນາະ ຫຼືເຮົາຢາກຕົບແຕ່ງເປັນອັນນ່າ ແອັດໃຫ້ມັນມີສີເຂົ້າມາຊະ ຄືດຽວນີ້ເຮົາຈະແອັດເຂົ້າໄປ ກໍຄືບອກວ່າ ອັນນີ້ເປັນຫົວຂໍ້ເນາະ Axis Title Chart Title ເນີ້ຍ Chart Title ກໍຄືອັນທີໜຶ່ງຈະເປັນ None ທີສອງຄືມີຢູ່ເທິງ ມີໄປຢູ່ໃນ Center Overlay ກໍຄືຢູ່ກາງເນາະ ເຫັນ ສັງເກດເດີ ຫົວຂໍ້ອັນນີ້ມັນຈະເປັນຢູ່ກາງເນາະ ອັນນີ້ຢູ່ເທິງ ອັນນີ້ບໍ່ມີເນາະ. ເມື່ອກີ້ເຮົາຢາກໄດ້ເປັນສີນະ ສີຂອງແນນຊີ ຫຼືຈອນນັ້ນ Legend ຕ້ອງໄປຕົວ Legend ເນາະ Legend ມັນຈະອອກມາເລີຍວ່າສີນະ ສີແຕ່ລະສີຢູ່ໃນກຣາຟນັ້ນແມ່ນຂອງໃຜ Right ຢູ່ຂ້າງບໍ ເບື້ອງຂວາ Top ຢູ່ເທິງ Left ຢູ່ເບື້ອງຊ້າຍ ຫຼື Bottom ຢູ່ລຸ່ມເນາະ. ຕົວຢ່າງຂ້າພະເຈົ້າເລືອກ Bottom ກໍ ກໍຄື ຈອນແມ່ນສີຂຽວ, ແນນຊີແມ່ນສີສົ້ມ ນີ້ນະເນາະ. ອັນນີ້ແມ່ນການຕົບແຕ່ງກຣາຟທີ່ວ່າທຽບກັນ ແລະ ປ່ຽນສີ ແລ້ວກໍແອັດຫົວຂໍ້ ຫຼືວ່າເອົາຂໍ້ມູນຕື່ມເຂົ້າໄປເນາະ. ອັນນີ້ແມ່ນກຣາຟ 2D ເນາະ, 3D ກໍເຮັດຄືກັນ ໄດ້ຄືກັນເນາະ. ເຊິ່ງຂໍ້ມູນມັນຈະຄ້າຍໆກັນຫັ້ນແຫຼະ ແຕ່ວ່າມັນຕ່າງທີ່ວ່າແທ່ງມັນເປັນສີ່ຫຼ່ຽມຫັ້ນນະ ເຂົາເອີ້ນວ່າ 3D ເນາະ. ຖ້າບໍ່ມັກ ຄືມັນມີອີກຮູບແບບໜຶ່ງກໍຄື ຂ້ອຍບໍ່ມັກທຽບກັນ ຂ້ອຍມັກເປັນແທ່ງຕໍ່ກັນເນາະ ກໍຄືຕົວນີ້ ກັບໄປໂຕດີໄຊເນາະ ດຽວເດີ ແລ້ວກໍໄປໂຕເຊນນີ້ Change Chart Type ຕິກເຂົ້າໄປ. ຫຼັງຈາກເຮົາຕິກເຂົ້າໄປນີ້ ມັນຈະອອກໂຕໜ້າຕາຕົວນີ້ອອກມາ. ຂ້ອຍບໍ່ມັກເປັນຄໍລັມ 2D ຂ້ອຍມັກເປັນສະແຕັກ. ສະແຕັກຕົວນີ້ມັນຈະເປັນຈັ່ງຊີ້ເດີ ແລ້ວຂ້ອຍຊິເລືອກຕົວທີສອງ ສະແຕັກຕົວນີ້. ສະແຕັກຕົວນີ້ມັນຈະເປັນເອົາຂໍ້ມູນຂອງອັນນະ ຂອງສອງຄົນມາລວມກັນເນາະ ມາລວມກັນແລ້ວກໍຕໍ່ກັນເປັນອັນດຽວກັນເນາະ. ອັນນີ້ວິທີສະແຕັກກິ້ງ ແລ້ວແຕ່ວ່າເຮົາຢາກເບິ່ງແບບໃດ ເຮົາຢາກເບິ່ງທຽບກັນບໍ່ ຫຼືເຮົາຢາກເບິ່ງປົນກັນວ່າທັງສອງ ສົມມຸດອັນນີ້ເປັນຄູ່ເນາະ ເຮົາຢາກເບິ່ງທັງສອງ ຕົວເລກຂອງເຂົາເຈົ້ານະ ມັນເປັນຈັ່ງໃດເນາະ. ກັບໄປຄືນມາ Chart Type ຫຼືເຮົາເລືອກແບບນີ້ ເລືອກແບບນີ້ກໍຄື ປຶບ ເວລາເຂົາເຈົ້າເລືອກແບບນີ້ ມັນຈະເປັນຕົວເຕັມເລີຍ ກໍຄືເປັນ 100% ເນາະ. ແລ້ວມັນຈະແບ່ງສ່ວນວ່າ ໂອ້ ຂອງແນນຊີມັນເທົ່າໃດ ຂອງຈອນມັນເທົ່າໃດ ຄືມັນບໍ່ສົນວ່າຕົວໃຫຍ່ຕົວນ້ອຍເນາະ ມັນສົນພຽງແຕ່ວ່າແທ່ງມາຢູ່ນຳກັນໃນ 100% ນີ້ນະ ຕົວໃດຫຼາຍກວ່າຕົວໃດ ຈັ່ງຊີ້ ແບ່ງໂຊນກັນເລີຍຈັ່ງຊີ້ນະ. ອັນນີ້ມັນວິທີກຣາຟຕົວທີສາມເນາະ. ຕໍ່ພວກນີ້ກໍຈະເປັນອັນດຽວກັນ ແຕ່ວ່າເປັນ 3D ຊື່ໆເນາະ ເຫັນບໍ່? 3D ໜ້າຕາຈະເປັນຈັ່ງຊີ້ ຫຼືແທ່ງຕໍ່ກັນຈະເປັນຈັ່ງຊີ້ ນີ້ ແທ່ງອັນເຕັມມັນຈະເປັນຈັ່ງຊີ້ເນາະ. ລອງໄປເຮັດ ລອງສຶກສາເພີ່ມເດີ ໂຕອັນກຣາຟໂຕນີ້ ລະເພື່ອຄວາມອັນເຂົ້າໃຈຕື່ມເນາະ. ລະຕໍ່ໄປ ບົດຕໍ່ໄປ ຂ້າພະເຈົ້າຈະສອນໂຕກຣາຟປະເພດອື່ນອີກເນາະ. ອັນນີ້ມັນສຳລັບຂໍ້ອັນນາ ເຮັດກຣາຟແທ່ງ ກໍຄືເປັນແທ່ງ ເປັນແທ່ງ ເປັນເສົານະ ເສົາຂຶ້ນເສົາຕັ້ງເນາະ. ໂອເຄ ຂໍຂອບໃຈ.